ມື້ນີ້ຂົນສາຍເຂົ້າຖານພະອີກເນາະ ອ້າຍຈົວ ອ້າຍເນນ ແລ້ວກະພໍ່ແມ່ອອກຕົນຍາດໂຍມເນາະ ພໍ່ຕູ້ແມ່ຕູ້ເພິ່ນມາຊ່ວຍເນາະ ມື້ນີ້ເນາະ ອ້າຍຈົວ ອ້າຍເນນນ້ອຍຂອງພວກເຮົາເນາະ ກະເຮັດວຽກເນາະ ເຮັດວຽກ ຂົນດິນຂົນຊາຍຊ່ວຍ ອອກຕົນຍາດໂຍມກໍມາຊ່ວຍ ກໍເຮັດໄປເທື່ອລະໜ້ອຍເນາະ ສັດທາເຮົາບໍ່ຫຼາຍ ເຮົາໄດ້ເຮັດເອົາເອງເນາະ ພໍ່ແມ່ຄູບາອາຈານກໍກໍ່ຂຶ້ນມາ ແລ້ວກໍໃຫ້ອອກຕົນຍາດໂຍມເພິ່ນຊ່ວຍເນາະ ຂົນຊາຍເຂົ້າເນາະ ມື້ແລງກໍຊິໄດ້ເທຖານພະຕໍ່ອີກເນາະ ເພາະວ່າເຮົາເທມາໄດ້ເຄິ່ງໜຶ່ງ ແລ້ວກໍໄດ້ເທອີກເນາະ ເທຕໍ່ຂຶ້ນໄປ ກໍ່ຂຶ້ນໄປອີກເລື້ອຍໆເນາະ ຈົນຮອດ 2 ແມັດເນາະ ຕາມມາດຕະຖານທີ່ໄດ້ກຳນົດໄວ້ເນາະ ອັນນີ້ເປັນພາບບັນຍາກາດຍາມມື້ເຊົ້າເນາະ ວັນຈັນເນາະ ມື້ວັນຈັນມື້ນີ້ເນາະ ຫຼາຍໆທ່ານກະໄປວຽກໄປງານເນາະ ພໍ່ຕູ້ແມ່ຕູ້ເພິ່ນບໍ່ໄດ້ໄປໃສ ເພິ່ນຢູ່ບ້ານຢູ່ເຮືອນເນາະ ເພິ່ນກໍມາຊ່ວຍທາງພໍ່ແມ່ຄູບາອາຈານຫິ້ວຊາຍເນາະ ເອົາບຸນເອົາກຸສົນນຳກັນເນາະ ສ້າງບຸນສ້າງບາລະມີນຳກັນ ສ້າງພະພຸດທະຮູບໃຫຍ່ ວັດບ້ານເຮົາເນາະ ວັດບ້ານໂພນສະອາດ ເມືອງປາກຊັນເນາະ ແຂວງບໍລິຄຳໄຊເນາະ ສຳລັບອອກຕົນຍາດໂຍມທ່ານໃດຢາກຮ່ວມເປັນເຈົ້າພາບເຈົ້າສັດທາເນາະ ບໍ່ວ່າຈະເປັນວັດຖຸເນາະ ຫຼືວ່າປັດໄຈເນາະ ມາຮ່ວມສົມທົບໃນການສ້າງພະພຸດທະຮູບໃຫຍ່ໃນຄັ້ງນີ້ ກໍຂໍເຊີນຈະເລີນພອນເດີ ພໍ່ແມ່ອອກຕົນຍາດໂຍມທຸກໆທ່ານເນາະ ຂໍເຊີນຈະເລີນພອນ ມາຮ່ວມເປັນເຈົ້າສັດທາຮ່ວມສ້າງນຳກັນເນາະ. ເຈົ້າເຂົ້າ ເຈົ້າເຂົ້າບໍ່? ເຈົ້າເຂົ້າ ເຈົ້າເຂົ້າ 200 ຄູ່.